ເຮັດແຈ່ວໜໍ່ໄມ້ສົ້ມກິນເດີທຸກຄົນ. ມາເບິ່ງວິທີການເຮັດແຈ່ວໜໍ່ໄມ້ສົ້ມກັນ. ອັນນີ້ເປັນໜໍ່ໄມ້ສົ້ມທີ່ແມ່ມຸ້ຍຊື້ມາ. ນ້ອງຍິບໂຊຈະເອົາມາລ້າງກ່ອນ. ໜໍ່ໄມ້ສົ້ມຮ້ານນີ້ແຊບໆ ບໍ່ປ່ຽວ ພໍດີກິນ. ແມ່ນໃຜຢາກກິນໜໍ່ໄມ້ສົ້ມ ນ້ອງຍິບໂຊຈະປັກຕະກ້າໄວ້ໃຫ້ໃຕ້ຄອມເມັນເດີ. ໃຜຢາກກິນກະໄປກົດສັ່ງເອົາໄດ້ເດີ. ຕົ້ມນ້ຳໃຫ້ຟົດໆ ແລ້ວເອົາໜໍ່ໄມ້ສົ້ມລົງ. ນ້ອງຍິບໂຊຈະຕົ້ມປະມານ 1 ນາທີ. ຕົ້ມໜໍ່ໄມ້ສົ້ມໂອເຄແລ້ວ ເອົາມາລ້າງນ້ຳເຢັນກ່ອນເດີ. ອັນນີ້ແມ່ນໃບຂີງເດີ. ແມ່ມຸ້ຍຈະເປັນຄົນຊອຍໃຫ້. ແຈ່ວໜໍ່ໄມ້ສົ້ມຕ້ອງໃສ່ໃບຂີງ ມັນຈຶ່ງແຊບ ເຂົ້າກັນດີຂະໜາດ. ໃບຂີງຫອມໆ ທຸກຄົນ. ໝາກເຜັດຕ້ອງເອົາໄປຈີ່ກ່ອນເດີທຸກຄົນ. ຈີ່ແປວ່າເອົາໄປຍ່າງກ່ອນ. ເວົ້າພາສາໄທກັບພາສາລາວສັບກັນ ບໍ່ເປັນຫຍັງເນາະ. ໃສ່ແປ້ງນົວລົງໄປ ໃສ່ຫຼາຍແຊບຫຼາຍ. ໃສ່ໜໍ່ໄມ້ສົ້ມລົງໄປ ກິ່ນໜໍ່ໄມ້ສົ້ມຫອມຫຼາຍ ນ້ຳລາຍແຕກລະ. ໃສ່ນ້ຳປາລົງໄປ ຕາມດ້ວຍປາແດກ ໃສ່ເຂົ້າຂົ້ວລົງໄປ. ແຈ່ວໜໍ່ໄມ້ສົ້ມຂາດເຂົ້າຂົ້ວບໍ່ໄດ້ເດີ ມັນຈະບໍ່ແຊບ. ໃສ່ໃບຂີງໃສ່ລົງໄປ ຊິກເນເຈີ ຄືໃບຂີງຊອຍ ຫອມຄັກຂະໜາດ. ໄດ້ເວລາຊີມ ລົດຊາດຈະເປັນຈັ່ງໃດເນາະ? ຈາງໜ້ອຍໜຶ່ງ ໃສ່ເກືອສີຊົມພູໜ້ອຍໜຶ່ງ ມາຊີມໃໝ່. ໂອ້ ບາດນີ້ແຊບຄັກຫຼາຍ. ໄປຕຽມລົງມືກິນກັນເລີຍ. ສະບາຍດີທຸກຄົນ ນ້ອງຍິບໂຊເຮັດແລ້ວລະເດີ ແຈ່ວໜໍ່ໄມ້ສົ້ມເດີ. ເປັນຕາແຊບບໍ່ທຸກຄົນ? ມາເດີ ມາກິນນຳກັນ. ມື້ນີ້ມີໝົກປາພ້ອມ. ໝົກປາແຊບຫຼາຍ.